ອັນຍອງຮາເຊໂອ ສະບາຍດີ ສະບາຍດີເບິດທຸກຄົນ. ມື້ນີ້ກໍມາພົບຕົ້ມຕ້ອມອີກແລ້ວ. ເມນູຕົ້ມຕ້ອມມື້ນີ້ກໍຈະມີແກງໜໍ່ໄມ້ ຕຳບັກຫຸ່ງນັ້ນເອງເນາະ. ທີ່ເຫັນຕົ້ມຕ້ອມຕຳຢູ່ນີ້ບໍ່ແມ່ນຫຍັງເດີພີ່ນ້ອງ, ອັນນີ້ກໍຄືຕຳເຂົ້າເບືອຫັ້ນເອງເນາະ. ຫຼັງຈາກຕຳໃຫ້ມັນແຫຼກແລ້ວ ຕົ້ມຕ້ອມກໍຈະມາເຕີມນ້ຳລົງໜ້ອຍໜຶ່ງ ເພື່ອບໍ່ໃຫ້ເຂົ້າມັນຕິດກັນນັ້ນເອງ. ຫຼັງຈາກຄົນໂຄລີໂຄລີ ໜ້າຕາເຂົ້າເບືອຂອງເຮົາຈະໄດ້ປະມານສ່ຳນີ້ເດີ. ແລະແລ້ວກໍຈະມາປອກໝາກອຶກັບໝາກຫຸ່ງຕໍ່ເນາະ. ຮູ້ສຶກວ່າໝາກອຶມື້ນີ້ມັນຫຼາຍເກີນໄປ ຕົ້ມຕ້ອມກໍຈະເກັບມ້ຽນໄວ້ໜ້ອຍໜຶ່ງເນາະ ເພື່ອເອົາໄວ້ໃສ່ມື້ໜ້າ. ຫຼັງຈາກນັ້ນກໍຈະມາຊອຍຊີ້ນໝູເນາະ. ມື້ນີ້ຕົ້ມຕ້ອມໃສ່ຊີ້ນໝູສາມຊັ້ນ ຊອຍນ້ອຍຊອຍໃຫຍ່ກໍແລ້ວແຕ່ໃຈຄົນມັກເນາະ. ອັນນີ້ກໍຄືເຫັດສະໜຸ່ນເດີ ແຕ່ວ່າບ້ານອື່ນ ບໍ່ແນ່ໃຈວ່າເອີ້ນເຫັດຫຍັງເນາະ ແຕ່ວ່າບ້ານຕົ້ມຕ້ອມນີ້ເອີ້ນເຫັດສະໜຸ່ນເດີ. ຫຼັງຈາກນັ້ນກໍຈະມາຊອຍໝາກບວບເນາະ. ມື້ນີ້ໝາກບວບຕົ້ມຕ້ອມກໍຈະໃສ່ເຄິ່ງໜຶ່ງ ຊອຍຕອນນ້ອຍຕອນໃຫຍ່ ຕອນພໍດີຄຳຫັ້ນແຫຼະເນາະ. ຫຼັງຈາກທີ່ວ່າຕົ້ມຕ້ອມເອົາໝາກບວບໄວ້ແລ້ວ ຕົ້ມຕ້ອມກໍຈະມາຊອຍໝາກອຶ. ໝາກອຶມື້ນີ້ກໍເປັນຕາແຊບແທ້ວ່າທຸກຄົນ. ຫຼັງຈາກນັ້ນກໍຈະມາຊອຍຊອມຜັກຄະເນາະ ຜັກຄະ ຫຼືວ່າຜັກເນົ່າຫັ້ນເອງ ສັບທ້ອງຖິ່ນເນາະ. ເມື່ອແລ້ວກໍຈະມາປອກໜໍ່ໄມ້. ໜໍ່ໄມ້ມື້ນີ້ກໍອຸອຸເຕາະເນາະ ແບບວ່າເປັນຕາຮັກຕາແພງນັ້ນເອງ. ຫຼັງຈາກທີ່ວ່າເຮົາປອກກ້າມັນອອກແລ້ວ ເຮົາຈະມາຊອມຫົວມັນເນາະ ໃຫ້ມັນລະອຽດລະອໍ ບໍ່ໃຫ້ມັນແຂງເກີນໄປຫັ້ນນະພີ່ນ້ອງ. ຫຼັງຈາກທີ່ວ່າເຮົາຊອມໄດ້ແລ້ວເນາະ ເຮົາກໍຈະມາຊອຍໜໍ່ໄມ້ຕໍ່. ຊອຍໜໍ່ໄມ້ນີ້ຕົ້ມຕ້ອມກໍຈະຊອຍແບບບໍ່ບາງ ແລະກໍບໍ່ໜາເນາະ ເພາະວ່າຊອຍແບບນີ້ຫັ້ນນະແຊບໆທຸກຄົນ. ຫຼັງຈາກນັ້ນກໍໃສ່ນ້ຳ ອັນນີ້ກໍຈະເປັນນ້ຳຕານ ແລ້ວກໍຜົງຊູລົດ ເກືອໜ້ອຍໜຶ່ງເນາະ. ຫຼັງຈາກນັ້ນກໍຫັກໝາກເຜັດລົງໄປ ໜ້ອຍຫຼາຍກະແລ້ວແຕ່ຄົນມັກເນາະ. ຕົ້ມຕ້ອມມັນມັກເຜັດ ມັກເຜັດ ມັກລົດຈັດເນາະ. ອັນນີ້ກໍຄືປາລ້າ ຫຼືວ່າປາແດກນັ້ນເອງ. ຫຼັງຈາກໃສ່ແລ້ວກໍຄົນໂຄລີໂຄລີ ຖ້ານ້ຳຟົດ ແລ້ວກໍເອົາເນື້ອໝູລົງໄປເນາະ. ເມື່ອເອົາເນື້ອໝູລົງໄປແລ້ວກໍຄົນໂຄລີໂຄລີໃຫ້ມັນເຂົ້າກັນ. ຫຼັງຈາກນັ້ນນ້ຳຟົດແລ້ວກໍຈະຄົນໂຄລີໂຄລີໜ້ອຍໜຶ່ງ ແລ້ວກໍຈະເອົາໜໍ່ໄມ້ລົງໄປເນາະ. ຖ້ານ້ຳບໍ່ຟົດນີ້ ໜໍ່ໄມ້ເຮົາກໍຈະບໍ່ແຊບເດ້ພີ່ນ້ອງ. ໃຫ້ນ້ຳມັນຟົດດີກ່ອນເດີ ແລ້ວຈຶ່ງເອົາໜໍ່ໄມ້ລົງໄປ ເພາະວ່າໜໍ່ໄມ້ນີ້ມັນເປັນໜໍ່ໄມ້ເກົ່າເນາະ ແຕ່ວ່າຕ້ອງໆກໍເຮັດການລວກມາແລ້ວ. ອັນນີ້ກໍຈະເປັນໝາກອຶເດີ. ໝາກອຶຕົ້ມຕ້ອມນີ້ກໍຈະໃສ່ພໍປະມານເນາະ ເພາະວ່າໃສ່ຫຼາຍກໍມັນຈະຫວານ. ໝາກອຶນີ້ແຊບໆ. ຫຼັງຈາກນັ້ນກໍເອົາເຫັດສະໜຸ່ນລົງໄປເນາະ. ເມື່ອເອົາເຫັດສະໜຸ່ນລົງໄປແລ້ວກໍຄົນໂຄລີໂຄລີ ຈະຕົ້ມເອົາດົນໜ້ອຍໜຶ່ງເດີ ເພາະວ່າເຫັດສະໜຸ່ນຂອງເຮົາມັນຄ່ອນຂ້າງແບບວ່າຢາກຫຍາບຫັ້ນເນາະທຸກຄົນເນາະ. ເມື່ອເອົາເຫັດສະໜຸ່ນລົງໄປແລ້ວກໍຄົນໂຄລີໂຄລີ ກໍຖ້າຄືເກົ່າຫັ້ນແຫຼະເນາະທຸກຄົນ. ເຫັດສະໜຸ່ນນີ້ຕົ້ມຕ້ອມກໍແບບວ່າຈະຊື້ໂຕແຫ້ງຫັ້ນມາແຊ່ເນາະ. ຫຼັງຈາກຖ້ານ້ຳຟົດ ຕົ້ມຕ້ອມກໍຊິມາກະດຸກກະດິກ ກະດຸກກະດິກ ຖ້ານ້ຳຟົດເນາະ. ເປັນຕາແພງບໍ່ທຸກຄົນ? ຫຼັງຈາກຕົ້ມຕ້ອມເຕັ້ນກະດຸກກະດິກໄປໆມາໆ ຕົ້ມຕ້ອມກໍຊິມາແວ່ເບິ່ງໝໍ້ໜ້ອຍໜຶ່ງເນາະ. ມັນກໍຍັງບໍ່ໄດ້ຄືເກົ່າ. ເພື່ອບໍ່ໃຫ້ເປັນການເສຍເວລາ ຕົ້ມຕ້ອມກໍຊິມາຟັກໝາກຫຸ່ງຕໍ່ເນາະ. ຟັກ ຟັກໄປຟັກມາກໍຄືຟັກມືໂຕເອງວ່າຊັ້ນເດ້. ເມື່ອຟັກໄດ້ທີ່ແລ້ວກໍຊອຍໆໆເປັນຕ່ອນບາງໆເນາະ. ມື້ນີ້ຕົ້ມຕ້ອມຈະຕຳພໍປະມານ ເພາະວ່າກິນຄົນດຽວ. ຫຼັງຈາກຟັກໝາກຫຸ່ງແລ້ວ ຊອຍແລ້ວ ເຮົາກໍຈະມາຊອຍໝາກນາວຕໍ່ເນາະ. ໝາກນາວນີ້ກໍບໍ່ຕ້ອງໃສ່ຫຼາຍ ຕົ້ມຕ້ອມກໍຊິມາກຽມເຄື່ອງໄວ້ ເພາະວ່າຕົ້ມຕ້ອມເປັນຄົນມັກລະອຽດເນາະທຸກຄົນ. ອັນນີ້ກໍຄືໝາກເຜັດເຮົາ ຕົ້ມຕ້ອມມັກລົດຈັດ ແບບວ່າຈືດຈາດຫັ້ນນະທຸກຄົນ. ຫຼັງຈາກທີ່ວ່າກຽມເຄື່ອງແລ້ວ ຕົ້ມຕ້ອມກໍຊິມາກິນໂທມາໂທເນາະ ແລ້ວກໍເຕັ້ນດຸກດິກໄປດຸກດິກມາ ເປັນຕາຮັກບໍ່ທຸກຄົນ? ຕົ້ມຕ້ອມກໍຈະເປັນແບບນີ້ຫັ້ນແຫຼະເນາະ ທັງແຕ່ງຄລິບໄປ ແລ້ວກໍເຕັ້ນໄປນຳ ເພາະວ່າອັນນີ້ຄືຄວາມສຸກຂອງຕົ້ມຕ້ອມເລີຍເນາະ. ຫຼັງຈາກນັ້ນກໍຊິເອົາໝາກບວບລົງໄປ ອັນນີ້ຈະເປັນເຫັດເຂັມເດີ. ເມື່ອເອົາເຫັດເຂັມລົງໄປ ຕົ້ມຕ້ອມກໍຈະມາຄົນໂຄລີໂຄລີ. ເມື່ອຄົນໂຄລີນ້ຳຟົດແລ້ວ ຕົ້ມຕ້ອມຫັ້ນກໍຊິມາໃສ່ເຂົ້າເບືອເນາະ ແຕ່ວ່າຕອນນີ້ຫັ້ນຖ້ານ້ຳຟົດຢູ່. ແລ້ວກໍມາເຖິງຂັ້ນຕອນຂອງເຮົາໃສ່ເຂົ້າເບືອຫັ້ນເອງເນາະ ທີ່ວ່າຕ້ອມຕ້ອມຕຳແຕ່ຕົ້ນຄລິບພຸ້ນເນາະ. ເວລາໃສ່ເຂົ້າເບືອບໍ່ຕ້ອງໃສ່ບ່ອນດຽວກັນເດີ ຕ້ອງໃຫ້ຢາຍແບບນີ້ ແລ້ວກໍຄົນໂຄເລ ໂຄເລ ໂຄເລ ເພື່ອບໍ່ໃຫ້ເຂົ້າມັນຕິດກັນເນາະ. ຫຼັງຈາກນັ້ນກໍຄົນໂຄລີ ນ້ຳມັນກໍຈະຂຸ້ນປະມານສ່ຳນີ້ຫັ້ນແຫຼະທຸກຄົນ. ເມື່ອຄົນໂຄລີ ນ້ຳຟົດສ່ຳນີ້ແລ້ວ ເຮົາກໍຈະເອົາໃບຜັກຄາດລົງເນາະ ທີ່ວ່າເຮົາຊ້ອມຫັ້ນແຫຼະ ເອົາລົງໄປແລ້ວກໍຄົນໂຄລີ ໂຄລີ ໂຄລີ. ບາງຄົນໃສ່ຜັກຄາດ ເອົາໃສ່ພໍປະມານບໍ່ຮອດນາທີເນາະ ກໍເອົາຂຶ້ນມາ ເພາະວ່ານ້ຳມັນຟົດແຮງ. ແຕ່ວ່າຕ້ອມໆຢາກໃຫ້ຜັກຄາດແບບວ່າກິ່ນຫອມ ຕ້ອມໆກໍຈະຕົ້ມດົນໄປໜ້ອຍໜຶ່ງເນາະ. ເມື່ອເຮົາຄົນໂຄລີ ໂຄລີແລ້ວ ຕ້ອມໆກໍຊິຖ້າປະມານ 5 ນາທີນີ້ແຫຼະ ຫຼືວ່າ 2 ນາທີກໍໄດ້ເນາະທຸກຄົນເນາະ. ໜ້າຕາແກງໜໍ່ຂອງເຮົາມື້ນີ້ກໍຈະໄດ້ປະມານສ່ຳນີ້ເນາະ. ເພື່ອບໍ່ໃຫ້ເປັນການເສຍເວລາ ອັນນີ້ກໍສູດເດັດຂອງເຮົາມາແລ້ວ ຕຳບັກຫຸ່ງຫັ້ນເອງເນາະ. ເອົາໝາກເຜັດລົງໄປ ແລ້ວກໍມີກະທຽມເນາະ ກະທຽມຕ້ອມໆຈະຊອຍເປັນແບບນ້ອຍໆ ເອົາໄປໄວ້ຊ່ອງຟຣີດເດີ ເພື່ອເອົາໄວ້ກິນຍາວນານເນາະ. ຕ້ອມໆຈະມັກເປັນຄົນລະອຽດໜ້ອຍໜຶ່ງ ເພາະວ່າເວລາແຕ່ກິນເຮົາຈະກຽມເຄື່ອງຄົບທຸກຢ່າງ ແລ້ວເຮົາຈຶ່ງມາປຸງບາດດຽວເນາະ. ແລ້ວເຮົາກໍໃສ່ແປ້ງນົວ ໃສ່ນ້ຳຕານລົງໄປໜ້ອຍໜຶ່ງ. ຊອກກະປິກໍບໍ່ເຫັນທຸກຄົນ. ທີ່ຈິງເອົາກະປິໃສ່ນຳເນາະ. ອັນນີ້ເຮົາກໍຕຳມາແລ້ວ ເຮົາກໍເອົາໝາກເຜັດທີ່ເຮົາຊອຍປະໄວ້ ຍົວໆໆໆໜ້ອຍໜຶ່ງ. ຄົກນີ້ກໍດີ້ນຢູ່ເນາະ ດີ້ນໄປດີ້ນມາ ແຕ່ວ່າມັນມື່ນຫັ້ນນະທຸກຄົນ. ຫຼັງຈາກນັ້ນກໍຈະເອົາໝາກນາວລົງໄປ ແລ້ວກໍຍົວໆໜ້ອຍໜຶ່ງ ກໍຈະເອົາເສັ້ນໝາກຫຸ່ງລົງໄປເນາະ. ອໍ ລືມຂັ້ນຕອນໃສ່ນ້ຳປາຮ້າ ຫຼືວ່ານ້ຳປາແດກເຮົາເອງເນາະ. ອັນນີ້ກໍຈະເປັນເສັ້ນໝາກຫຸ່ງຂອງເຮົາເດີ ແລ້ວກໍຍົວໆໆລົງໄປເນາະ ຍົວຈົນໃຫ້ມັນແບບວ່າເຄື່ອງເຂົ້າຫັ້ນແຫຼະເນາະທຸກຄົນເນາະ. ໜ້າຕາຕຳໝາກຫຸ່ງຂອງຕ້ອມໆມື້ນີ້ກໍຈະໄດ້ປະມານສ່ຳນີ້ເດີ. ຫຼັງຈາກນັ້ນກໍຈະເອົາໃສ່ຈານເນາະ. ເມື່ອເອົາໃສ່ຈານແລ້ວ ຕ້ອມໆກໍຊິໄປລ້າງຜັກສະຫຼັດໜ້ອຍໜຶ່ງເພື່ອມາຕົບແຕ່ງເນາະ. ແລ້ວກໍໄດ້ຜັກສະຫຼັດມາແລ້ວ ຕົບແຕ່ງໜ້ອຍໜຶ່ງ. ເປັນຈັ່ງໃດທຸກຄົນ ເປັນຕາແຊບຢູ່ບໍ່? ຕ້ອມໆມັນມັກລົດຈັດເນາະ ມັກເຜັດ ມັກລົດຈັດເອົາແທ້. ຫຼັງຈາກນັ້ນຕ້ອມໆກໍຊິມາຕັກແກງໜໍ່ເຮົາໃສ່ຖ້ວຍຫັ້ນເອງເນາະ. ກຽມທຳການເສີບເນາະ ຕອນນີ້ເນາະ ເພາະວ່າຕ້ອມໆມັນຫິວ ຫິວ ຕ້ອມໆເຮັດ ທັງເຮັດແລ້ວກໍທັງຖ່າຍຄລິບລົງໄປ ຫິວແທ້ຫິວວ່າ ຫອມຜັກຄາດກັບປານນັ້ນເນາະ. ຕັກໄປຕັກມາ ຕ້ອມໆກິນຄົນດຽວກໍຊິຕັກປະມານເຕັມຖ້ວຍນີ້ແຫຼະທຸກຄົນ. ແຕ່ວ່າຕ້ອມໆບໍ່ໄດ້ກິນເຂົ້າເດີ. ຕ້ອມໆຈະກິນແຕ່ແກງໜໍ່ໄມ້ກັບຕຳບັກຫຸ່ງຫັ້ນນະເນາະ ເພາະວ່າໃຈມັກເດ້ທຸກຄົນ. ເສຍດາຍຢ່າງດຽວຄືຕ້ອມໆບໍ່ໄດ້ຊື້ເສັ້ນເຂົ້າປຸ້ນ. ເສຍດາຍແຮງ ໄປຕະຫຼາດມື້ນີ້ຫັ້ນນະ ຖ້າມີເສັ້ນເຂົ້າປຸ້ນນີ້ໂຈ້ໃສ່ກັນເລີຍເນາະທຸກຄົນເນາະ ໂຈ້ໃສ່ກັນ ມັນເປັນຕາແຊບເດ້ທຸກຄົນ. ແຕ່ວ່າກໍບໍ່ແມ່ນຕ້ອມໆຍອງເດີ ມັນແຊບອີ່ຫຼີ. ໜ້າຕາແກງໜໍ່ຂອງເຮົາໄດ້ປະມານສ່ຳນີ້ແຫຼະ ແຊບໆ. ຫຼັງຈາກທີ່ໄດ້ແລ້ວ ຕ້ອມໆກໍຈະເອົາແກງໜໍ່ໄປກິນກັນເລີຍເນາະ. ຂອບໃຈເດີທຸກຄົນທີ່ຕິດຕາມ ແລະ ຮັບຊົມຕ້ອມໆແຕ່ຕົ້ນຈົນຈົບຄລິບເນາະ. ຜິດພາດປະການໃດ ຕ້ອມໆກໍຂໍໂທດຂໍອະໄພເດີ. ສຳລັບມື້ນີ້ ຕ້ອມໆກໍຕ້ອງຂໍລາໄປກ່ອນ. ຂໍຂອບໃຈ.